ໄປ ນ້ອງຈ້ອຍ ເອົາຊ່ອງລົມ ໄປໄດ້ບໍ່? ລຸຍເລີຍ ລຸຍເລີຍບໍ່? ເອົາຊ່ອງລົມໄປ ໄປ ຄົນໆ ໄປນ້ອງ ໄປ ໄປ ເອົາ ເອົາບໍ່? ກ່ອນເນາະ ໂອ້ ເນາະ ບໍ່ໄດ້ຮູ້ເລີຍນີ້ ຫາກັນ ເອົາ ທາງໃນທາແລ້ວບໍ່ນີ້ນະ ພີ່ນ້ອງເອີຍ ເນາະ ທາງບ້ານນາຍັງບໍ່ຮູ້ເລີຍນີ້ ຕາຍແລ້ວນີ້ ສີຫຍັງນີ້ນະ ໄດ້ສີຫຍັງ? ເອົ້າ ສີຫຍັງນີ້? ສີໄຂ່ບໍ່? ສີໄຂ່ ສີໄຂ່ ທາງ FC ກໍເມັ້ນມາຢູ່ວ່າງາມຢູ່ ແຕ່ວ່າເຮົາຕ້ອງເບິ່ງຕາກະໂລເດີບາດ. ໂດຍ ພີ່ນ້ອງເອີຍເນາະ ຕໍ່ ພີ່ນ້ອງເອີຍ ຕອນນີ້ກໍໄດ້ ບາດນີ້ກໍມາຮອດເຮືອນນ້ອງຊາຍຫຼ້າຮຽບຮ້ອຍແລ້ວພີ່ນ້ອງເນາະ. ຫຼັງຈາກມາແຕ່ຢ້ຽມນ້ອງດາວພີ່ນ້ອງເອີຍເນາະ ອາການເພິ່ນກໍໄຄແດ່ແລ້ວພີ່ນ້ອງເນາະ. ຈັ່ງໃດກໍ ກ່ອນອື່ນກໍສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເຮືອນນ້ອງຊາຍຫຼ້າ ງາມຫັ້ນແຫຼ້ວ ຄືອັນນັ້ນ ຕ່າງຢູ່ເນາະ ຕ່າງຢູ່ເນາະ ສີຈືດເນາະ ສີ່ຫຼັງ ສີ່ຫຼັງ ຄົນລະສີ່ຫຼັງ ແຄ່ນີ້ ແຄ່ນີ້ເນາະ. ເອົາ FC ສະບາຍດີ ສະບາຍດີ ສະບາຍດີເນາະ. ຕ່າງກັນຢູ່ ສີຫຍັງ ສີທະເລເນາະ ແມ່ນບໍ່ ສີຫຍັງກໍ ສີທະເລ ແມ່ນບໍ່ນ້ອງຈ້ອຍ ເທົາ ຜ້າເທົາເນາະ ເທົາ ຜ້າເທົາ ຍັງໃສ່ສີເທົາຢູ່ບໍ່? ແມ່ນສີນີ້ບໍ່ກິນ? ເອົາ ນ້ອງຈ້ອຍ ຂຽວ ອັນນີ້ຂຽວເນາະ ສະບາຍດີ. ເອີຍ ສະບາຍດີ ນ້ອງຊາຍຫຼ້າ ນ້ອງຊາຍຫຼ້າ ສະບາຍດີ ສະບາຍດີ. ໂທ້ ເປັນຫຍັງລະບາດນີ້? ເອີ ກໍ່ອີກກ່ອນແມ່ນບໍ່? ໂດຍ ກໍ່ອີກເລີຍກໍຕັ້ງບໍ່ແກ້ວເອງ ບໍ່ແກ້ວຫຼືຊ່ອງລົມ? ກໍ ຕາມ ອີງຕາມນ້ອງຫຼ້າ ນ້ອງຫຼ້າໃສ່ບໍ່ແກ້ວໃສ່ ແລ້ວແຕ່ ແລ້ວແຕ່ບໍ່ ເອົາມາຊ່ອງລົມເລີຍຮະ ບໍ່ຈິດເອົາຊ່ອງລົມມາແລ້ວກໍບໍ່ແກ້ວກໍຊື້ມາແລ້ວ. ແກ່ນໜຶ່ງ ແກ່ນໜຶ່ງ ພໍບໍ່? ພໍຢູ່ ໃສ່ ໂອ້ ຊ່ອງລົມລະຊື້ມາເລີຍ. ເອົາ ມີແຕ່ ຊ່ອງລົມເອົາ ເອົາເບິ່ງໄປນຳກັນຫັ້ນແຫຼະ. ໄປ ນ້ອງຈ້ອຍ ເອົາຊ່ອງລົມ ໄປໄດ້ບໍ່? ລຸຍເລີຍ ລຸຍເລີຍບໍ່? ເອົາຊ່ອງລົມໄປ ໄປ ຄົນໆ ໄປນ້ອງ ໄປ ໄປ ພໍດີວ່າທາງແມ່ເພິ່ນເນາະ ເພິ່ນຝາກເງິນມາໃຫ້ບໍ່ຈິດຊື້ຊ່ອງລົມກັບບໍ່ແກ້ວ. ນີ້ ໂອ້ ບໍ່ແກ້ວຄືກັນ ສະຫຼັບ ສະຫຼັບລາຍ ສະຫຼັບລາຍ ສະຫຼັບລາຍ. ນ້ອງຖ້ວຍ ນ້ອງຖ້ວຍ ມາ ມາ ເຮືອນນ້ອງຖ້ວຍເປັນຈັ່ງໃດກໍ ແລ້ວເນາະ ແລ້ວແລ້ວເນາະ. ໂອ້ ແລ້ວມີແຕ່ເຮືອນອະນາໄມ ອະນາໄມເກັບຂອງອອກແລ້ວກໍ ເຮືອນນ້ອງຖ້ວຍຖືວ່າແລ້ວແລ້ວຕິ? ອັນເອົານ້ຳໃສ່ຮຽບຮ້ອຍ ມາບໍ່ ມາ ນ້ຳມາດິນແລ້ວ. ບໍ່ທັນໄດ້ດິນນ້ຳບໍ່ ຍັງລໍ ລໍຖ້າດິນນ້ຳກ່ອນບໍ່? ລໍຖ້າດິນນ້ຳກ່ອນບໍ່? ໃກ້ນີ້ແຫຼະນີ້ເນາະ. ເດີ ພີ່ເດີ ເອົາໃຫ້ນ້ອງຊາຍຫຼ້າໂຕນີ້. ເດີ ມືເດີ ເອີຍ ເອົາ ສະບາຍດີອີກເທື່ອ ຊ່າງພຸດ. ດີເດ້ນີ້ເນາະ ດີເດ້ນີ້ ຈັບເດີ ຈັບເດີ. ສະບາຍດີເດີນ້ອງໄມ້ ເດີ ໂອ້ ມີເດັກອີກເນາະ. ເປັນຈັ່ງໃດລະ ລົງມາບໍ່? ລະວັງເດີ ລະວັງເດີ. ໄປຮັບລູກຄ້າກ່ອນ ເພິ່ນໂທມາ ເພິ່ນວ່າເອົາຊາຍມາລົງຢູ່ນັ້ນ ເພິ່ນມາສັ່ງນຳ. ໂອ້ ລູກຄ້າໃຫ້ເພິ່ນ ຕ້ອງລູກຄ້າໃຫ້ເພິ່ນ. ເອົາໄປໄວ້ເຮືອນນ້ອງຊາຍຫຼ້າເດີ. ໂອເຄ ສາຍແກ້ວ ໂອເຄ ດຽວຄຸຍກັບນ້ອງໆເພິ່ນກໍໄດ້ເນາະ. ຊ່ອງລົມ ອັນນີ້ຂອງນ້ອງຊາຍຫຼ້າເບິດເລີຍ. ອັນນີ້ບໍ່ແກ້ວເນາະ ມີຊ່ອງລົມ. ມື້ນີ້ມີແຕ່ຂອງນ້ອງຊາຍຫຼ້າທັງໝົດເລີຍເນາະ. ມາ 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 ບໍ່ແຕກແລ້ວຫວາ? ເນາະ. ອ້າຍຢາກໄປນຳນາງຄາວີ ແພງບໍ່? ແພງບໍ່? ຕໍ່ບໍ່? ກ່ອນເນາະ ໄປຫຍັງ? ເກັບກ່ອນ. ໃສ່ຊ່ອງລົມກ່ອນ ນີ້ເນາະ ຕົວນີ້ນະ. ພາກັນກິນກັບຫຍັງເດ້? ນ້ຳເນາະ. ແມ່ນ ເນາະ ພຸ້ນເດ້ ຍັງມັນ ກ່ອງປິດສະໜາ ກ່ອງປິດສະໜາ ຕ້ອງໃຫ້ນ້ອງດາເປີດເບິ່ງ ສະໃພ້ນ້ອງດາ ກ່ອງປິດສະໜາ ປິດສະໜາ ຂອງຂວັນ ຂອງຂວັນເດ້ ເອີ ອັນນັ້ນເດ້ພີ່ນ້ອງເອີຍ ໃຊ່ບໍ່? ລໍ້ ເພິ່ນເອົາລໍ້ມາໃສ່ ໃຊ່ບໍ່? ໄປລອດ ຍັງຊິແຕກບໍ່? ໃສ່ລົດມາອີກຕິ ເນາະ ແມ່ນຢູ່ ໃສ່ກ່ອນ ມາທີ ອັນແຕກຕິນ້ອງດາ ໂອ້ ມັນເນັ່ນໃນລົດເນາະ ນ້ຳຂຽວ ພີ່ນ້ອງເອີຍ ໄດ້ຢູ່ ໄດ້ຢູ່ ໄດ້ບໍ່? ໄປນ້ອງ ໄປຫຼາຍ ໄປເສຍຕົວນີ້ ກິນນ້ຳເນາະ ພາກັນເຮັດກິນຫຍັງເດ້? ໄປຄັນນ້ອງລະ ມາຕາມມາ ພີ່ນ້ອງເອີຍ ກ່ອງປິດສະໜາ ຂ້ອຍເຫັນແລ້ວ ຂ້ອຍເຫັນແລ້ວ ກ່ອງປິດສະໜາ ເຫັນແລ້ວ ບໍ່ບອກໃຜ ເຈົ້າຊິເລືອກໃດຕິ ເຈົ້າຊິເລືອກກ່ອງຫຼືເລືອກ ຂ້ອຍໄດ້ຮູ້ແລ້ວ ຢ່າເລືອກ ມາມື້ນີ້ໄວເນາະ ຍອມຮັບວ່ານ້ອງເພິ່ນເຮັດວຽກບໍ່ໄດ້ເຮັດເນາະ ບໍ່ໄດ້ຖ່າຍບໍ່ ເນາະ ຢາກລອງຕິ ໂອ້ ຢາກລອງສີໃໝ່ເລີຍ ທາເລີຍ ເປັນຈັ່ງໃດນີ້ຕິ ແມ່ນ ຖືກໃຈຢູ່ບໍ່? ຖືກ ອັນນັ້ນຖາມເພິ່ນວ່າຖືກໃຈຢູ່ບໍ່ເນາະ ໃຈຢູ່ເນາະ ບໍ່ມີຂາກ້ອງເນາະ ພີ່ນ້ອງ ມື້ນີ້ກໍໄດ້ລືມຂາກ້ອງ ຈັບເອົາເນາະ ກະກ້ອງຢາກສັ່ນແດ່ພີ່ນ້ອງເນາະ ຂໍໂທດຂໍອະໄພ FC ຫຼາຍໆເນາະພີ່ນ້ອງເນາະ ມືຈັບເອົາເນາະພີ່ນ້ອງ ເອົາບລັອກກັບເຫຼັກພີ່ນ້ອງ FC ເອົາໄວ້ນີ້ບໍ່? ໄປໜ້າບ້ານບໍ່? ໄປ ໜ້າບ້ານມັນຈັ່ງເຢັນແດ່ ໂອ້ ໄປພຸ້ນ ໄປແຍ່ງມັນ ໄປ ໄປ ໄປໄວ້ນີ້ໄດ້ນ້ອງເອີຍ ເຮົາຍັງຊິທີ່ນີ້ໄດ້ ພຸ້ນແຫຼະ ກັບຄືນໄປເບິ່ງພຸ້ນແຫຼະ ເບິ່ງພຸ້ນ ເອົາ ເຈົ້າ ຫຍອກແລ້ວບໍ່ຊ່ອຍກັນ ເຮີ້ຍ ຜູ້ຊ່ວຍເພິ່ນວ່າຫຍັງ? ເຈົ້າກິນເຂົ້າບໍ່? ຈັກເອີ້ນຜູ້ຊ່າງຫັ້ນນະ ເຈົ້າກິນເຂົ້າຈັກທາງພຸ້ນ ໄປກິນເຂົ້າກ່ອນໄປ ທາງພຸ້ນ ໄປ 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 ນີ້ໄປກ່ອນ ໄປນີ້ກ່ອນເນາະ ແມ່ນ ຖ້າບໍ່ຊິໄດ້ບໍ່ຊິກິນໄດ້ ນ້ອງເພິ່ນກິນແລ້ວນີ້ ເຖິງວ່າຕິ ຍັງບໍ່ທັນໄດ້ກິນເຂົ້າ ຊວນບ່າວວຽງມາ ຄືຢາກກິນເຝີນະ ຂ້ອຍວ່າກິນເຝີ ຂ້ອຍບໍ່ແລ້ວ ວ່າ ກິນເຂົ້າແລ້ວເນາະ ຄັກແລ້ວນີ້ ພໍດີເປືອງເງິນເພິ່ນ ໂທ້ ໂອ້ຍ ກໍເລີຍກິນເຂົ້າດີກວ່າ ໃຫ້ເພິ່ນປະຢັດໃຊ້ນ້ຳມັນດີກວ່າວ່ານະ ກິນກໍບໍ່ແລ້ວ ເຢັນມານຳຕູ້ ເອົາເບິ່ງດູ ນ້ຳດອງມັນເປັນໄງ ເອົາເພິ່ນເບິ່ງດູ ໂອ້ ເນາະ ເວົ້າຊຶ່ງນະ ໂອ້ ເຮົາໃສ່ໄດ້ນີ້ ສອງລຳ ພໍພຽງພີ້ເດ້ ນ້ອງຖ້ວຍ ສອງລຶມເດີ ນ້ຳເຢັນກໍໃຫ້ມັນບໍ່ທັນ ມັນຮ້ອນ ເພິ່ນວ່າສອງລຶມ ຮ້ອນໂພດເນາະ ເອີຍ ຈະໄດ້ກໍພໍຢູ່ບໍ່? ຂ້າງນອກ ຂ້າງນອກ ໜ້າຈະພໍ ຈະພໍເນາະ ແຕ່ທາງໃນນີ້ບໍ່ພໍເນາະ ທາງໃນຕ້ອງເອົາມາອີກພີ່ນ້ອງເອີຍ ລອງເບິ່ງວ່າ ຄືຄິດວ່າຊິພໍຢູ່ ແຕ່ວ່າລອງເບິ່ງກ່ອນ ເພາະວ່າທາງໃນນີ້ຍັງບໍ່ທາເດ້ ຕົວນີ້ ຍັງບໍ່ ຍັງ ຕ້ອງເອົາມາອີກຖັງໜຶ່ງ ທາງໃນນະ ເພິ່ນກໍວ່າຖ້າເບິ່ງວ່າຕາມ ລອງເບິ່ງ ຄັກເນາະ ໄດ້ສອງເຫຼັ້ມ ງາມຢູ່ ງາມຢູ່ ຖືວ່າໄດ້ເລື່ອງ ຄັກຢູ່ ຄັນຊັ້ນໄປກິນເຂົ້າໄປ ໄປ ໄປ ເອົາກິນ ກິນ ກິນ ໄປຕະຫຼາດກິນໄດ້ບໍ່? ກິນຫຍັງນະ? ໃຊ່ດິ ກິນແລ້ວໄດ້ ເພິ່ນກິນໝົດແລ້ວໄດ໋ ໄປ ເນາະ ໄປ ກິນໄປລະ ກິນ ກິນເຂົ້າເຊົ້າ ກິນເຂົ້າບໍ່? ໂອ້ ຍັງບໍ່ທັນກິນເດີ ຖ້າ ເຊົ້າກໍ 11 ໂມງເນາະ ໂດຍ ຕື່ນຂຶ້ນມາກໍເຮັດວຽກເລີຍ ກະມື້ນີ້ກະຄືວ່າແຫຼະ ຊື້ຊ່ອງລົມມາໃຫ້ ແຕ່ວ່າຢູ່ໃນຂັ້ນຕອນຂອງການກໍ່ແຫຼະ. ອັນນ່າ ຢ້ານວ່າມັນຈຸເນາະ. ບັດນີ້ໃນເລື່ອງຫ້ອງນ້ຳເຮົານີ້ ເຮົາສາມາດກໍ່ຂຶ້ນໄດ້ເລີຍບໍ່ບັດນີ້? ໂອ້ຍ ໄດ້ ໄດ້ເລີຍເນາະ. ໂດຍ ຫ້ອງນ້ຳ ແລ້ວກະຊ່ອງລົມເຮົາກໍມີແລ້ວເນາະ. ໂດຍ ໂອ້ ຮ້ອນ ຮ້ອນບໍ່? ຮ້ອນ ແຕ່ຄືແຕ່ ແມ່ນ ແຕ່ຄືແຕ່ເນາະ. ໂອ້ຍ ມັນຖືກຊ່ວງແດດເດ້ພີ່ນ້ອງເອີຍເນາະ. ມັນເອົ້າ ຄືຝົນຊິຕົກ. ເອົ້າແຮງດີເດ້. ແມ່ນ ນັ່ງກ່ອນ. ໂອ້ຍ ພໍດີທັງແມ່ເພິ່ນຝາກເງິນມາຊື້ເຫຼັກນຳແດ່ ແຕ່ວ່າເຫຼັກນະ ຄືທັງຊ່າງແກ້ວໄປເອົາແລ້ວມື້ວານນີ້ເນາະ. ໂດຍ ແຕ່ວ່າບໍ່ຈິດຈ່າຍໄປແລ້ວເນາະ. ມື້ວານນີ້ລາວຍັງບໍ່ໄດ້ຈ່າຍບໍ່? ມື້ວານນີ້ບໍ່? ບໍ່ ຄືວ່າເພິ່ນເອົາໃຫ້ເລີຍເດ້. ບໍ່ ເພິ່ນເອົາໃຫ້ຟຣີ ໆ. ໂອ້ ໂອ້ ຄືດີແທ້ນີ້ ເພິ່ນໃຫ້ຟຣີເລີຍ. ໂອ້ ເພິ່ນແບບແຕ່ເກົ່າ ທາງເຈ້ເພິ່ນເອົາໃຫ້ນ້ອງຫຼ້າຕະຫຼອດເດ້. ຄັນນ້ອງຫຼ້າໄປຊື້ເຄື່ອງນຳເພິ່ນ ບາງທີໄປຊື້ນັອດມື້ນັ້ນສາມຖົງ ເພິ່ນເອົານຳແຄ່ສອງຖົງ. ເພິ່ນດຶງລູກຄ້າແຮງດີເນາະ. ໂດຍ ເຮັດໃຫ້ເຮົາຢາກໄປຊື້ນຳເພິ່ນເລື້ອຍເລີຍພີ່ນ້ອງເອີຍເນາະ. ແມ່ນໆ ເຫຼັກກະສາມເສັ້ນ ເພິ່ນບໍ່ເອົາເງິນນຳຈັກກີບເດີ. ເອົາໄປເລີຍຕິ ເອົາເລີຍເພິ່ນວ່າ. ນ້ອງຫຼ້າກໍຍັງຂອບໃຈເພິ່ນຢູ່. ເພິ່ນໃຈດີເຈ້ເພິ່ນ. ໂດຍໆ ກະພໍດີບໍ່ຈິດເລີຍເອົາມາເພີ່ມອີກເນາະ. ມື້ວານນີ້ເອົາສາມເສັ້ນ. ໂດຍ ມື້ນີ້ກໍສາມ ພໍດີເປັນຫົກພີ່ນ້ອງເອີຍ. ຖືວ່າເອົາມາເພີ່ມອີກ ເອົາເຫຼັກມາເພີ່ມ ແລ້ວກໍຊື້ນ້ຳໃຫ້ນ້ອງໃສ່ຕູ້ເຢັນ ແລະ ແກະໃສ່ຕູ້ເຢັນໄວ້ເນາະ. ໂດຍ ແລ້ວກໍອັນນີ້ນຳແດ່ເນາະ ພໍໄດ້ໃສ່ຕູ້ເຢັນເນາະ. ບໍ່ມີນ້ຳແຂງກໍເອົາໃສ່ຕູ້ເຢັນແລ້ວມັນກໍເຢັນຂອງມັນດອກເນາະ. ໂດຍ ໃນກ່ອງໄວ້ໃຫ້ຫຍັງບັດນີ້? ໃນກ່ອງນີ້ ໂອ້ ຍັງງົງໆຢູ່ເດ້. ກ່ອງນີ້ເອົາໃຫ້ ເອົາ ມີແນວໃສ່ບໍ່? ຖົງຢາງມີບໍ່? ຫຼືວ່ານີ້ເດ້. ອໍ ອາຫານ ອາຫານນີ້ເດ້ພີ່ນ້ອງເອີຍ. ປາທູກັບຊີ້ນໝູ ຊີ້ນໝູ 3 ໂລເນາະ. ແລ້ວກໍປາທູໂລໜຶ່ງ ແລ້ວກໍໝາກເດັ່ນໝາກນາວມາໃຫ້. ໂດຍ ຄັກຢູ່ເດ້ພີ່ນ້ອງເອີຍເນາະ. ແມ່ນໆ ແມ່ຈິດຈັນ ຮອດຍາມນີ້ຮ້ອງເລີຍ ຮ້ອງຍາມຈິດຈັນມັນຮ້ອງເລີຍເນາະ. ເອົ້າເນາະ ຮ້ອນອີ່ຫຼີ. ໂອ້ ຜູ້ຖ່າຍກ້ອງ ມືກ້ອງເຄືອແຕກເຄືອແຕນ ເຄືອແຕກເຄືອແຕນ. ບໍ່ໄດ້ອັນນີ້ວະ. ເອົ້າ ໄດ້ນັ່ງຢູ່ນີ້ ຢູ່ໃສເຢັນ? ກໍບໍ່ມີບ່ອນເຢັນເລີຍ. ບໍ່ມີບ່ອນເຢັນບໍ່? ພັດລົມນ້ອງບໍ່ໄດ້ມີບໍ່? ຕັ້ງຊິໂດດນ້ຳໜອງກໍຍັງບໍ່ເຢັນນະເນາະ. ບໍ່ມີໄຟ ບໍ່ມີພັດລົມເນາະ. ເລີ່ມຂຶ້ນໄປທີໜຶ່ງກໍໄດ້ ມີແຕ່ຕູ້ເຢັນເນາະ. ລົມຍັງວ່ານັ້ນເນາະ ກໍຊິວ່ານີ້ກໍໄດ້. ມີແຕ່ວ່າອັນນີ້ແຫຼະກໍເປັນ ເອົາ ອົດເອົາກ່ອນເນາະ. ໂດຍ ອົດເອົາກ່ອນ ຫາໃສ່ໄວ້ ຫາໄດ້ໃສ່ແດ່ເນາະ. ອັນນີ້ໜັງສືໜັງ ເອົາກະຊາມມາໃສ່ກ່ອນກໍໄດ້ ກະຊາມ ກະຊາມກໍໄດ້. ເອົາເມືອເລີຍພີ່ນ້ອງເອີຍ ໂຕນີ້ເນາະ. ເອົາເມືອ ເພາະວ່າແບບຊິໄດ້ນີ້ ເວລາຜູ້ຫຼັກຜູ້ໃຫຍ່ເພິ່ນເອົາໄປໃຫ້ຜູ້ນັ້ນເດີ ເຮົາກໍໄດ້ພໍໄດ້ໃສ່ນ້ຳແຂງ ແລ້ວກໍ ແມ່ນ ມັນຈັ່ງບໍ່ຫຍັງກໍ ເນົ່າ ບໍ່ເນົ່າເນາະ. ຍາມນີ້ມັນຮ້ອນ ຮ້ອນເດ້ ຕ້ອງນ້ຳແຂງອັນໄວ້. ຄັນວ່າບໍ່ໃສ່ອັນນີ້ຢ້ານໝາດເບິດແລ້ວນີ້ ແມ່ນເນາະ. ເປັນໝາກເດັ່ນກັບໝາກນາວ. ພໍ່ແມ່ເພິ່ນບອກວ່າເອົາໄປໃຫ້ນ້ອງໆເພິ່ນແດ່ ວ່າຊັ້ນ ໂທມາຫາບໍ່ຈິດຊ່ວງລົງຕະຫຼາດເນາະ. ນີ້ເດ້ 3 ໂລ ເນາະ ຊ່ຳຊິກິນເນາະ. ແມງຈັນຢູ່ໃນເຮືອນກໍມີບັດນີ້ ແມງຈັນຢູ່ໃນເຮືອນກໍມີຕິ. ດີແລ້ວ. ມື້ນີ້ເລີ່ມກໍ່ທັງຫ້ອງນ້ຳມື້ນີ້ເນາະ. ໂດຍ ແລ້ວກໍທາສີ ອົບລົງຖ້ວຍທອງເພິ່ນ ທາສີບໍ່ດີ? ໂດຍ ນ້ຳຖ້ວຍທອງມັນທາສີຢູ່ ຊິແລ້ວ ເອົາໄປເນາະ ເອົາໄວ້ທາງສູງໆກ່ອນ ແລ້ວຈຶ່ງຂອບບຸນຂອບຄຸນທາງແມ່ເພິ່ນຕາມຫຼັງ. ໂດຍ ເບິ່ງທາງນ້ອງເພິ່ນກ່ອນ ເອົາໃສ່ຕູ້ໄດ້ ໄດ້ ໄດ້ ໃສ່ຕູ້ເຢັນຫັ້ນແຫຼະ. ມັນຈັ່ງບໍ່ເສຍໄວເນາະ. ແມ່ນ ໆ ກະວ່າມືກ້ອງໄປເດ້ເນາະ ເຄືອແຕກເຄືອແຕນ. ໄປ FC ພໍ່ແມ່ພີ່ນ້ອງ ໂອ້ ຖືວ່າຈະງຽບເນາະນີ້ເນາະ. ຄັກແທ້ປານນີ້ພີ່ນ້ອງເອີຍ ລອງສີໃໝ່ເລີຍນີ້ເນາະ. ທາມື້ນີ້ບໍ່ ຫຼືວ່າທາມື້ໃດ? ໂດຍ ທາມື້ນີ້ ເບິດນີ້ໄດ໋. ໄວເດ້ເນາະ. ໂອ້ ເປັນຝ້າເທົາເດ້ບໍ່ ສິ່ງນັ້ນ. ຫຶ? ຝ້າເທົາແລ້ວຫວາ? ຝ້າສີເທົາ ຝ້າຫຍັງກໍນ້ອງ ລອງມາໄປ. ໂດຍ ແມ່ນແລ້ວ ຝ້າເທົາ ເນາະ ຝ້າເທົາເນາະ. ໂດຍ ມັນຈະສີຟ້ານະ ສີເທົາປົນ ສີເທົາເນາະ. ອໍ ສີເທົາປົນ ສີຄືຂອງນ້ອງຈ້ອຍປົນນຳເນາະ. ນເດ້ນີ້ເນາະ ຕ່າງກັນຢູ່ໜ້ອຍໜຶ່ງ. ແນມເບິ່ງໄກກໍຢາກອັນນັ້ນຢູ່ ຕັດກັນ ຕັດກັນ ຕັດກັນກັບບ້ານນ້ອງໆເພິ່ນຢູ່. ຕີນນີ້ຄິດແນວອ້າຍບໍ່ ນ້ອງວ່າສີຫຍັງຕີນມັນນີ້? ຈັ່ງວ່າຕິ ໂດຍ ມີຄວາມຄິດວ່າໄດ້ຊະເນາະ. ອັນນີ້ກໍບໍ່ໄດ້ຄິດເດ້ ບ້ານນ້ອງໄຊຫຼ້າ ນ້ອງດາວ ບ້ານນ້ອງດາວ ວ່າເປັນແບບນັ້ນ ບັດເຮັດແບບນັ້ນອອກມາບັດດູດີອີກແບບໜຶ່ງເນາະ. ໂດຍ ບັດບ້ານອັນນີ້ເດ້ພີ່ນ້ອງເອີຍ ມີຄວາມຄິດເຫັນແນວໃດເນາະ ຖ້າຫາກວ່າເຮົາມີ ຕີນ ຕັດຕີນເນາະ. ຕ້ອງຕັດໄດ້ບໍ່? ເຂົາວ່າຊິຕັດສີຂາວ ຢ້ານເປື້ອນໄວ້ສີຂາວ. ບໍ່ ບໍ່ນັ້ນເນາະ ບໍ່ນິຍົມ ບໍ່ນິຍົມ ສີດຳນະ ເປື້ອນ. ສີຂາວບໍ່. ເອົ້າ ຄຳວ່າຕັດຂາວສູງເກີນໄປກໍມັນກໍດຳເປື້ອນນັ້ນແຫຼະ. ນອກຈາກວ່າ ເອົາສີເຂັ້ມກວ່ານີ້ກໍໄດ້ເນາະ ເນາະ ເອົາສີຟ້າເຂັ້ມນະເນາະ. ນ້ອງລອງມາຄິດເບິ່ງ ຖ້າຫາກວ່າຕັດຄືນ້ອງລາວ ຄືນ້ອງຈ້ອຍຕັດບໍ່ ຄືນ້ອງຈ້ອຍກໍ ສີມັນແຕ່ວ່າ ແມ່ນໆ ສີຂາວຂຶ້ນເທິງເນາະ ສີຂາວຂຶ້ນເທິງໃຫ້ມັນເຂົ້າກັບຕົວນີ້ຄືກັນ ເຮົາກໍໄດ້ ເຮົາກໍບໍ່ແມ່ນເຮົາຮຽນແບບໃດເນາະ. ຂອງເຮົາກໍມີເດ້ ຕົວນີ້ເດ້ ມັນມີຕັ້ງແຕ່ໃດມາ. ສະດາເນາະ ໄມ້ສະດາເຮົາມີແຕ່ໃດມາເດ້ ເຮົາເຮັດໃຫ້ມັນອັນນ່າເຂົ້າກັນກັບໄມ້ສະດາວ່າຊັ້ນ. ສີຂາວເຮົາກໍຕໍ່ໄປກໍໃຊ້ສີຂາວຢູ່ແລ້ວນີ້ແມ່ນບໍ່? ໂດຍ ຂາວຢູ່ແລ້ວ. ຢ້ານແມ່ນແບບສະໄຕດຽວກັນຢູ່ເນາະ. ໂດຍ ເປັນສະໄຕດຽວກັນຢູ່ກັບອັນນ່າ ສີພື້ນມັນຄັນຕັດບໍ່ງາມ ຄັນສີບໍ່ແກ່ກວ່າ ມັນບໍ່ເຂົ້າກັນ. ເອົານີ້ຕັດແຮງເດ້ນີ້. ໂດຍ ຕ້ອງຕັດແຮງໆ ຕັດແຮງເດ້ ຄືບ້ານນ້ອງດາວ ມັນໄດ້ເດ້. ສີຕຳໝູຈະວ່າໂອເຄບໍ່? ອັນຕີນ ໂອ້ ຈັດໄປເລີຍເນາະ. ອັນມັນເປັນສີຕຳໝູນັ້ນຫວາ? ບໍ່ ມັນຄ້າຍໆສີແດງໆ. ອັນຕຳໝູອັນເຂັ້ມ. ລອງຕັດຄລິບໃສ່ເບິ່ງ ເນາະ. ລອງໄປເອົາຕັດຮູບເບິ່ງເນາະ. ໂດຍ ລອງຖ່າຍແລ້ວກໍຕັດຮູບມາແມັດໆສີເບິ່ງເນາະ. ໂດຍ ລອງແປະໃສ່ເບິ່ງ. ມີແຕ່ໃຫ້ທາງເຈົ້າຂອງບ້ານວ່າ ໂອເຄແລ້ວ ແບບນີ້ຫັ້ນແຫຼະ. ໂດຍ ເປັນຈັ່ງໃດ? ຄືບ້ານນ້ອງສາຍທອງ ສົມມຸດວ່າຄຳວ່າຕັດນີ້ ຊິເອົາສີແບບຄືນ້ອງດາວ ບັດກໍບໍ່ຄືອີກເນາະ ມັນຄົນລະນັ້ນເນາະ ສີ. ໂດຍ ເອົາສີໃດບັດນີ້ ເປັນນ້ອງຖ້ວຍສີເທົາ ຄົນບໍ່ດີ. ເອົາ ອັນນີ້ມັນເປັນສີເທົາເນາະ. ຕ້ອງສີຟ້າເລີຍ. ສີເທົາແຫຼະ. ແມ່ນໆ ເອົາເປັນສີທະເລ. ສີທະເລ ທະເລນີ້ງາມ. ຊັ້ນນະ. ເນາະ ໄດ້ດອກ ວ່າຊັ້ນເຈົ້າຂອງເຮືອນເພິ່ນເນາະ. ຂຶ້ນໄປນີ້ເດ້ພີ່ນ້ອງເອີຍເນາະ. ແລ້ວກໍເນາະ ຂໍນ້ອງຖ້ວຍທອງ ບໍ່ຮູ້ດອກວ່ານ້ອງເພິ່ນຊິໄດ້ຫຼືບໍ່ໄດ້. ໂບກກໍຍັງທັນໄດ້ໂບກ. ໂບກກໍຍັງບໍ່ທັນໄດ້ໂບກ. ວ່າແລ້ວກໍຂໍນ້ອງຖ້ວຍທອງຍັງບໍ່ເຊົາເນາະ. ຍັງເລີຍ ຍັງບໍ່ເຖິງເວລາວ່າຊັ້ນ. ໂດຍ ງາມເນາະ ເວົ້າໄປເວົ້າມາກໍງາມພີ່ນ້ອງເອີຍ. ແມ່ນ ຍັງ ສີນີ້ບັດນີ້ເນາະ ສີນີ້ນີ້ ດຽວຊິລອງຄິດເບິ່ງ ກໍໃນຄວາມຄິດວ່າຊິບໍ່ເອົາແບບຄືຂອງນັ້ນດອກ ຢ້ານມັນອອກແບບຄືຂອງນ້ອງດາວເນາະ. ແມ່ນ ໆ ເພາະວ່າໃນບິນແຕ່ກີ້ ໃນເຮົາຄິດແຕ່ກີ້ນະ ວ່າຊິເອົາແບບດຽວກັນນັ້ນແຫຼະ ແຕ່ວ່າມັນອອກໄດ້ອັນນັ້ນນະ. ດຽວຊິລອງຫາເບິ່ງກ່ອນ. ໂອ້ ງາມເນາະ ໂອ້ ຄັກໆໆ ກໍເລີ່ມຕົ້ນ. ໂອ້ ເນາະ ບໍ່ໄດ້ຮູ້ເລີຍນີ້ ຫາກັນ ເອົ້າ ທາງໃນທາແລ້ວບໍ່ນີ້ນະ ພີ່ນ້ອງເອີຍ ເນາະ ທາງບ້ານນາຍັງບໍ່ຮູ້ເລີຍນີ້. ໂອ້ຍ ຕາຍແລ້ວນີ້ ສີຫຍັງນີ້ນະ? ໄດ້ສີຫຍັງ? ເອົ້າ ສີຫຍັງນີ້? ສີໄຂ່ບໍ່? ສີໄຂ່ ສີໄຂ່. ທາງ FC ກໍເມັ້ນມາຢູ່ວ່າງາມຢູ່ ແຕ່ວ່າເຮົາຕ້ອງເບິ່ງຕາກະໂລແລ້ວບາດນີ້. ຕ້ອງໃຫ້ເຂົ້າຕາກະໂລ. ທີ່ເພິ່ນຄອມເມັນກັນເຂົ້າມາວ່າເປັນໄດ້ສີຂາວກັບສີຫຍັງ ມັນຈັ່ງເຂົ້າກັນວ່າຊັ້ນ. ທາແຕ່ມື້ໃດນີ້ນະ? ອຸ້ຍ ຫຼາຍມື້ ຫຼາຍມື້ເລີຍ ຫຼາຍມື້ເລີຍ. ທາແລ້ວອັນນີ້ ອັນນີ້ບໍ່ຕ້ອງປົກຕົວນີ້ນະ ມາຢູ່. ຕະກີ້ຄິດວ່າເປັນຄືສີເຮືອນນ້ອງໝາໂລດນະ. ໂດຍ ສີນັ້ນແຫຼະ ໃນຄວາມຄິດຂອງບ່າວຕິນນະ. ຕະກີ້ເປັນສີຂາວນະ. ມັນເປັນຄຣີມເນາະ. ໂດຍ ສີຄຣີມ ໃນຄວາມຄິດວ່າຊິເອົາສີຄຣີມວ່າຊີ້ນະ ບໍ່ແມ່ນຄຣີມນີ້ເນາະ ໄຂ່ ຄຣີມໄຂ່ເລີຍເນາະ ໄຂ່ເລີຍຕົວນີ້ ສີມ່ວງສຸກ ສີມ່ວງສຸກແລ້ວ ແຕ່ງງານຢູ່. ຕັດຕີນມັນນີ້ງາມເດ້ນີ້. ລອງເບິ່ງ ມັນຍັງບໍ່ແລ້ວເນາະ. ລອງຕັດສີຂ້າງນອກເນາະ ຊິວ່າເຂົ້າໄປຈັກອັນຕີນມັນນະ. ເອົາສີນອກບໍ່? ຈັ່ງວ່າ ແລ້ວແຕ່ເຈົ້າຂອງເຮືອນເພິ່ນ ແລ້ວແຕ່ເຈົ້າຂອງເຮືອນຊະ. ແມ່ນໆ. ໂຕຊິທາງນອກເນາະ ມາແລ່ນໄດ້ຕາມ ຢ້ານເຂົ້າກັນຢູ່. ຟັງເບິ່ງ ເບິ່ງ ແມ່ນ ເບິ່ງໄປເນາະ ຕອນນີ້ຍັງທາສີໄປກ່ອນ ແລ້ວກໍ ໂຕນີ້ເລື່ອງການຕົກແຕ່ງເນາະ ໃຫ້ມອບໃຫ້ທາງອັນນ່າ ນ້ອງສະຫຼາກັບທາງສາວແກ້ວຊະ. ອອກຄວາມຄິດເອງຊະ ພີ່ນ້ອງເອີຍ ໂຕນີ້ນະ. ແມ່ນໆ ຢ້ານແບບບໍ່ຈິດອອກຄວາມຄິດເຫັນແລ້ວ ຢ້ານບໍ່ຖືກໃຈນ້ອງນະ. ອໍ ຈັ່ງໃດກໍໄດ້. ບໍ່ ປ້ອງກັນໄວ້ດີກວ່າ. ດີ ປ້ອງກັນໄວ້ເນາະ. ມີແຕ່ວ່າໃຫ້ທາງນ້ອງກັບສາວແກ້ວຄິດເບິ່ງເນາະ. ຄິດເບິ່ງວ່າເຮັດຈັ່ງໃດມັນຊິງາມຫັ້ນແຫຼະ ແຕ່ວ່າໂຕນີ້ມັນກໍງາມໃນແບບສີຂອງມັນຫັ້ນແຫຼະ. ງາມແລ້ວ ຖ້າຕັດສີຂ້າງນອກກໍຄົງຊິຄືຢູ່ ແຕ່ລອງເບິ່ງ ລອງເບິ່ງ ລອງຫາວິທີເບິ່ງວ່າເຮັດຈັ່ງໃດມັນຊິໄດ້ຫັ້ນນະ. ແມ່ນ ນີ້ກໍຖືວ່າສີຂ້າງນອກບໍ່ຈິດວ່າໂອເຄເນາະ ງາມຢູ່ ງາມຢູ່ໃນຄວາມຄິດນະ. ແລ້ວກໍໃນເລື່ອງສີຕັດນີ້ແຫຼະ ບາດນີ້ມາເບິ່ງວ່າທາງນອກຊິເປັນຈັ່ງໃດເນາະ. ໄມ້ເຊລາມັນເປັນແບບດຽວກັບນ້ອງດາວ ກໍໜ້າຊິຄ້າຍໆກັນພຸ້ນແຫຼະ ພີ່ນ້ອງເອີຍເນາະ. ຫຼືວ່າເອົາສີອື່ນມາແມດນຳເນາະ ມັນຊິເປັນຈັ່ງໃດ ບໍ່ຄືກັນເດ້. ໃນເທື່ອທີ່ເອົາສີອື່ນມາຕັດ ແລ້ວມັນເລື່ອງກາງນີ້ເນາະ ມັນບໍ່ເຂົ້າກັນເນາະ. ໂດຍ. ມັນບໍ່ເຂົ້າກັນກັບໄມ້ເຊລາເທິງພຸ້ນ. ແມ່ນ ຕ້ອງແບບດຽວນະ. ກາງກໍກາງຂາວຄືກັນ ຂອບປະຕູ. ໂດຍ. ເຂົ້າກັນຢູ່ ເພາະວ່າໃນອະນາຄົດເຮົາກໍຊິໃສ່ຂອບຂາວຢູ່ແລ້ວ ໂຕນີ້ນະ. ໃນຄວາມຄິດເດີພີ່ນ້ອງເດີເນາະ. ຜູ້ໃດບັດມີເງິນມີຄຳຫັ້ນແຫຼະ ນີ້ກໍໄດ້ ມີງົບ. ຖືວ່າຮອບນີ້ກໍຖືວ່າ ເອົ້າ ນ້ອງໆເພິ່ນຊິໄດ້ກໍ່ໂຕນີ້ກໍຄືຊິເຫັນບ່ອນແລ້ວເນາະ. ໂດຍ. ເຮືອນຄົວນີ້ນ້ອງຄິດວ່າຈັ່ງໃດ? ກະວ່າແລ້ວບໍ່? ກໍແມ່ນໆ ກໍ ກໍບໍ່ແລ້ວດອກ ມີອີກ. ບໍ່ ອັນນ່າ ເຄື່ອງເຮົານະ. ເຄື່ອງ ແມ່ນ ພໍ ພໍເນາະ. ໂດຍ ປູນກໍພໍ. ປູນຫຼາຍຢູ່ ປູນເນາະ ບລັອກເຮົາ ບລັອກແກ້ວ ຊ່ອງລົມ ເຫຼັກ. ໂດຍ ຄົບ ຄົບເບິດແລ້ວ. ລຸ້ນພີ່ນ້ອງບາດນີ້ເນາະ. ມີແຕ່ຖ້າບັດແລ້ວບັດດຽວເນາະ ເບິ່ງບັດ. ແລ້ວກໍຈະເປັນໃນເລື່ອງບ້ານນ້ອງເສືອທອງນີ້ກໍຍັງອັນນັ້ນຢູ່ເນາະ ຕ້ອງໄດ້ຖ້າຄວາມອະນາໄມມັນເນາະ. ໂດຍ. ແລ້ວຫຼັງແລ້ວງານໄປແລ້ວ ຈັ່ງໃດກໍໄດ້. ເອົາ ໃກ້ແລ້ວເດ້ ໃກ້ຊິຮອດ. ແມ່ນ ນ້ອງມາຍເພິ່ນບໍ່ມີເຂີຍ ບໍ່ມີຫຍັງເດ້ ບໍ່ມີຍາດຕິພີ່ນ້ອງ ສ່ຳນ້ອງຫຼ້າເປັນເຈົ້າພາບເລີຍ ບັດຄອບຄົວທັງນີ້ແຫຼະ ຊ່ອຍເບິ່ງ ທຳບຸນນຳກັນ ມີແຕ່ວ່າເປັນທຳບຸນນຳກັນ ຢູ່ໃຫ້ກິນກະມີເບິດ. ສ່ຳເຈົ້າພາບເນາະ ວ່າ ໂດຍ ພາເຮັດ. ໂດຍ ພໍ່ກັບແມ່. ພາແຕ່ງ ພາແລ່ນ ພາທຳ. ໂດຍ. ຄັນເພິ່ນຊິເປັນຄອບຄົວຂອງນ້ອງເພິ່ນ ກໍຄື FC ເຫັນນັ້ນແຫຼະເນາະ. ໂດຍ. ເຮົາກໍຍາກເລີຍ ກໍເປັນຢ່າງນີ້ເນາະ. ໂດຍ. ເພາະເພິ່ນບໍ່ມີຍາດຕິພີ່ນ້ອງເດ້ ເຂີຍຫຍັງກໍບໍ່ມີ. ແມ່ນ. ບັດໃຜຊິມາ ຄົນອື່ນເຂົາບໍ່ມາແລ້ວເນາະ. ແມ່ນແທ້. ມີແຕ່ເຮົາເອງບັດແລ່ນກັນຊ່ອຍກັນ ຄົນໃກ້ນັ້ນແຫຼະ. ແມ່ນໆ ໂຕນີ້ກໍເອົາເປັນກຳລັງໃຈໃຫ້ທັງນ້ອງໆຄືກັນເນາະ. ໂດຍ. ສູ້ໆ ແຕ່ວ່າເລີ່ມແລ້ວແມ່ນບໍ່? ເລີ່ມ ເລີ່ມ ມື້ນີ້ຄືວ່າຊິຊວນໄປຫາຟືນຫາຫຍັງຢູ່. ເພິ່ນກໍເລີ່ມ ໄປຫາຟືນແລ້ວ ມື້ອື່ນຫາຟືນມາ ໄປ. ວຽກກໍຄືຊິໄດ້ຈົບບໍ່ ມັນຈັກບໍ່ວຽກບໍ່. ໂດຍ. ໄປເນາະ ຕາມສະພາບ ອັນໃດເຮັດໄດ້ກໍເຮັດ ອັນໃດທີ່ວ່າ ຄ່ອຍເຮັດໄປ. ຖ້າວຽກມັນກໍເລື່ອງວຽກທີ່ວ່າມັນສຳຄັນກ່ອນເນາະ. ໂດຍ. ເອົາຊັ້ນ ບໍ່ໄດ້ເນາະ ຄືຊິປະມານນີ້. ໂດຍ. ຄລິບນີ້ກໍຊິໄດ້ຈົບກ່ອນ ແຕ່ວ່າກ່ອນອື່ນກໍໃຫ້ທາງນ້ອງເພິ່ນຂອບຄຸນທາງພໍ່ແມ່ເພິ່ນ ໂດຍ ຊື້ອຸປະກອນມື້ນີ້ ແລ້ວກໍຊື້ຊີ້ນໝູເນາະ ໂດຍ ໄດ້ຢູ່ກິນແລງເຮົານີ້ແຫຼະ ມື້ນີ້ກໍໄດ້. ໂອເຄ ນ້ອງເອີຍເນາະ. ໂດຍ ຈັ່ງໃດກໍທາງລູກຂໍຂອບອົກຂອບໃຈທາງແມ່ເດີ ທີ່ຊື້ອຸປະກອນ ແລະ ເຄື່ອງເຮືອນໃຫ້ລູກໃນມື້ນີ້ ແລະ ກໍອາຫານການຢູ່ການກິນ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດ ກໍຂໍໃຫ້ແມ່ໄດ້ສິ່ງນັ້ນແມ່. ສາທຸ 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 ຂອບໃຈທາງບ່າວຈິດນຳເດີ. ໂດຍ. ໄປໃສມາໃສ ໃຫ້ເດີນທາງຕະຫຼອດປອດໄພໄດ້ບັດນີ້. ໂດຍ. ໄປໃດກໍບໍ່ໃຫ້ຄາ ມາໃດບໍ່ໃຫ້ຂ້ອງ. ສາທຸ ໃຫ້ເດີນທາງຕະຫຼອດປອດໄພ. ສາ ສາທຸ ໂດຍ. ໄປຊະນ້ອງ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍຄືຊິປະມານນີ້ແຫຼະ ພີ່ນ້ອງເນາະ ທາງບ່າວນາເອງກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີເນາະ. ເຮືອນນ້ອງຖ້ວຍທອງນີ້ ຖືວ່າແລ້ວແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງເພິ່ນສູ້ຕໍ່ໄປພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມເບິ່ງນຳກັນເນາະ ວ່າເຮືອນນ້ອງສາລາຊິລຸ້ນ ຊິແລ້ວມື້ໃດເນາະ ພີ່ນ້ອງເນາະ. ເຮືອນນ້ອງໝາກະກຳລັງເລີ່ມຊິຕຽມຈັດງານ ພີ່ນ້ອງເອີຍເນາະ ທຳບຸນນຳແມ່ນ້ອງໝາຍ. ຈັ່ງໃດກະຝາກໃຫ້ພີ່ນ້ອງ FC ຕິດເບິ່ງຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວນາເອງກະຄືຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນເນາະ ພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ໂດຍ ສະບາຍດີ ສະບາຍດີ.